ສະບາຍດີທຸກຄົນ, ມື້ນີ້ເອົາງານບຸນກະຖິນມາຕ້ອນມາຝາກທຸກຄົນເດີ້. ອັນນີ້ແມ່ນງານບຸນ ບຸນກະຖິນບ້ານສົມສະຫງ່າເນາະ, ມາເອົາບຸນເອົາໂຊກເອົາລາບນຳກັນເດີ້ທຸກຄົນ. ຄົນກໍໄປຫຼາຍໆເນາະ, ງານບຸນນີ້ຜູ້ໃດກະຕັ້ງໜ້າຕັ້ງຕາໄປເອົາບຸນ. ອັນນີ້ແມ່ນແຫ່ຕົ້ນກາລະພຶກ ແຫ່ຕົ້ນບຸນກະຖິນຫັ້ນແຫຼະເນາະ. ຄົນກໍໄປຫຼາຍ, ມັນຖືກວັນເສົາວັນທິດເນາະ. ວັດນີ້ກໍກວ້າງຂວາງອຸດົມສົມບູນເດີ້ທຸກຄົນ. ອັນນີ້ກໍເປັນພິທີແຫ່ເນາະ, ແຫ່ກະແດດກະຮ້ອນໆ. ຖ້າຜູ້ໃດໄດ້ໄປງານນີ້ກະຊິຄຸ້ມຄ່າເນາະ, ບຸນກະຊິໄດ້ຫຼາຍເນາະ. ພິທີແຫ່ນີ້ກະຊິແຫ່ສາມລອບນີ້, ເພິ່ນຊິແຫ່ມາສ້າງມາສາວັດ, ເພິ່ນຍັງຕັ້ງເສົາ, ເພິ່ນຍັງເຮັດບໍ່ທັນແລ້ວເນາະ, ເພິ່ນສ້າງຂຶ້ນໃໝ່ເນາະ. ວັດນີ້ກະຢູ່ບ້ານສົມສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ້ທຸກຄົນ. ມາເອົາບຸນເອົາໂຊກເອົາລາບ ເອົາໂຊກເອົາໄຊນຳກັນ. ຖ້າຜູ້ໃດມາເຫັນຄລິບນີ້ ກໍຂໍໃຫ້ມີແຕ່ໂຊກແຕ່ລາບ ມີແຕ່ໂຊກແຕ່ໄຊ, ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ້. ໂຊກໝານລ່ຳລວຍ. ມີຄົນໄປຫຼາຍ ອອກຕົນຍາດໂຍມເນາະ, ຄູບາກໍຫຼາຍ, ຜູ້ໃດກະໄປເອົາບຸນນຳກັນເນາະ, ກະໄປບູຊາເອົາຕົ້ນ ຜູ້ລະຕົ້ນຜູ້ລະໃດ, ຕົ້ນລະແສນສອງແສນກະມີ. ຖ້າຜູ້ໃດໄດ້ໄປຮ່ວມງານບຸນນີ້ ກະຖືວ່າເປັນບຸນໃຫຍ່ ເປັນບຸນອັນຍິ່ງໃຫຍ່ຂອງລາວເຮົາກໍວ່າໄດ້ເນາະ. ປີໜຶ່ງກໍຈະເຮັດເທື່ອໜຶ່ງ ບຸນອັນກະຖິນສາມັກຄີ ແລ້ວກະມີເທື່ອດຽວເທົ່ານັ້ນ ແລ້ວກະເດືອນດຽວເທົ່ານັ້ນເນາະ, ກໍເພິ່ນກຳນົດໄວ້ ຈະບໍ່ມີຫຼາຍ. ບຸນກະຖິນນີ້ກະຊິຈັດຂຶ້ນຢູ່ປະມານຊ່ວງເດືອນ 10 ຫາເດືອນ 11 ນີ້ແຫຼະເນາະ, ເພິ່ນຈັດຂຶ້ນນະ ກະກຳນົດເທົ່ານັ້ນແຫຼະ. ເພິ່ນກະຈະບໍ່ໄດ້ເຮັດກາຍນັ້ນ ແລ້ວກະຊິບໍ່ໄດ້ເຮັດເນາະ, ກະຊິບໍ່ມີແລ້ວ ເພາະວ່າປີໜຶ່ງມີເທື່ອດຽວເນາະ. ມາເອົາບຸນເອົາໂຊກເອົາລາບນຳກັນເດີ້. ເຮົາກະຊິຍ່າງອ້ອມໃຫ້ໄດ້ສາມຮອບເນາະທຸກຄົນ, ຍ່າງອ້ອມໃຫ້ໄດ້ສາມຮອບ. ກະຊິມີການຄົບງັນ ມີສຽງເພງ, ແຕ່ວ່າຂ້ອຍປິດສຽງໄວ້ເນາະ ເພາະວ່າເຮົາຊິເອົາມາລົງນີ້ ຢ້ານຜິດກົດຜິດເກນເພິ່ນ, ເຮົາກະບໍ່ເອົາລົງ. ງົດງາມອະລັງການແທ້ໆເນາະ, ຄົນກະໄປຫຼາຍ ໄປແຫ່ເອົາບຸນເອົາໂຊກເອົາລາບນຳກັນເດີ້. ອັນນີ້ກະໄດ້ມາເນາະ ປີລະເທື່ອ ບໍ່ໄດ້ພາດ. ປີກາຍນີ້ພາດ ປີກາຍນີ້ເນາະ, ປີກາຍນີ້ຫັ້ນ ຈັກໄປທາງໃດບຸ ບໍ່ໄດ້ມາຮ່ວມບຸນກະຖິນເນາະ. ແຕ່ທຳມະດາແລ້ວຂ້ອຍຈະມາທຸກປີ ຂ້ອຍຈະບໍ່ຂາດເນາະ. ຂ້ອຍເປັນຄົນມັກທຳບຸນ ທຳບຸນ ແລ້ວກະມັກໄປໃສ່ບາດທຳບຸນຢູ່ວັດເນາະ. ຂ້ອຍມີງານມີຫຍັງຂ້ອຍກະຊິໄປຕະຫຼອດ. ແຕ່ວ່າປີກາຍນີ້ຈັກຂ້ອຍຂາຍອີ່ຫຍັງກະບໍ່ຮູ້ ບໍ່ຈື່ລະ, ຂ້ອຍກະບໍ່ໄດ້ໄປນຳໝູ່ຫັ້ນນະ. ແຕ່ວ່າປີນີ້ມາຊົດເຊີຍປີກາຍນີ້ເນາະ, ກະຂໍໃຫ້ເປັນບຸນອັນຍິ່ງໃຫຍ່ ເປັນບຸນມະຫາສານ ມີໂຊກມີລາບ ມີໂຊກມີໄຊ, ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ທຳບຸນທຳທານ ຂໍໃຫ້ຄຸນງາມຄວາມດີທີ່ສ້າງໄວ້ນີ້ ອາດຈະຄຸ້ມຄອງປົກປ້ອງເຮົາໄປຊົ່ວກາລະນານເນາະ. ສິ່ງທີ່ດີ ຄວາມດີ ຄືຄວາມຍືນຍົງຄົງປະພັນເນາະ. ກະຂໍໃຫ້ທຸກຄົນຈົ່ງມີໂຊກມີລາບນຳກັນເດີ້ທຸກຄົນເດີ້. ຢູ່ດີມີແຮງ ຄວາມເຈັບສູ່ໄດ້ ຄວາມໄຂ້ສູ່ມີ. ຜູ້ໃດມາເຫັນຄລິບນີ້ກະສາທຸນຳກັນ ມາເອົາບຸນນຳກັນເດີ້ທຸກຄົນເດີ້. ຂໍໃຫ້ຢູ່ດີມີແຮງ. ຄລິບນີ້ກະຊິຍາວໜ້ອຍໜຶ່ງເນາະ ກະຊິພາກໄປຍາວໄປເນາະ. ມັນມີສຽງດົນຕີຫັ້ນນະທຸກຄົນ ຫຼືວ່າເອົາໄປລົງຢູ່ໃນນີ້ມັນກະຊິ